ມື້ນີ້ຕື່ນແຕ່ເຊົ້າ ເຊົ້າຕື່ນແຕ່ຕອນ 7 ໂມງ ຕື່ນມາຟ້າບໍ່ທັນແຈ້ງຊ້ຳ. ຕົ້ມເຂົ້າໃຫ້ໂຟກັສແລ້ວ ແລ້ວກໍຟ້າວມາປີ້ງອັນນີ້. ອັນນີ້ແມ່ນເຂົ້າປຽກອັນສັ່ງມາແຕ່ແອັບແຕ່ມື້ນັ້ນພຸ້ນລະ ໂດນໆແລ້ວຍັງບໍ່ທັນໄດ້ປີ້ງ. ບາດນີ້ເຮົາກໍຈະໄດ້ມາປີ້ງມື້ນີ້. ສັ່ງມາທັງໝົດແປດປຽງ ທັງໝົດມີສອງຖົງ ຖົງໜຶ່ງເຂົາຈະເຮັດເປັນສີ່ປຽງແບບນີ້. ເຂົ້າປຽກທີ່ອາຕອງພັນແບບນີ້ຫັ້ນ ສ່ວນຫຼາຍຈະມີຢູ່ມົນທົນຢຸນນານ. ອັນນີ້ກໍສັ່ງມາແຕ່ມົນທົນຢຸນນານພຸ້ນລະ. ແກະອອກມາແລ້ວກໍຈະເປັນປຽງນ້ອຍໆບາງໆແບບນີ້ເລີຍ. ຢູ່ໃນທັງໝົດມີສີ່ປຽງ. ຕອນທີແລກຫັ້ນນະ ຂ້ອຍຄິດວ່າເຂົາຈະເອົາໃບຕອງອັນພັນ ພັນໆ ເຂົ້າປຽກອັນເປັນປຽງໃຜປຽງມັນ. ບັດແກະອອກມາແລ້ວມັນເປັນປຽງດຽວເລີຍໃບຕອງ. ຄວາມວ່າເຂົາປະຢັດໃບຕອງ. ມັນຈະມີທັງໝົດສອງສີ ສີຂາວກັບສີກ່ຳ ແຕ່ວ່າຂ້ອຍຈະສັ່ງສີກ່ຳແບບນີ້ມາໝົດເລີຍ. ສີມັນກໍຈະເປັນສີງາມໆແບບນີ້ເລີຍ ນຽນໆໜ້ອຍໜຶ່ງ. ໂຕແຜ່ນໃຫຍ່ໆຂາວໆທີ່ຂ້ອຍຊື້ມາຈາກຕະຫຼາດຫັ້ນ ຜິວມັນບໍ່ຄ່ອຍນຽນປານນີ້ ເພາະວ່າອັນນີ້ເຂົາເອົາຕອງພັນໆເດ້ ມັນກໍເລີຍວ່ານຽນໆ. ຕື່ນມາຍັງບໍ່ທັນໄດ້ກິນເຂົ້າເຊົ້າ ກໍເລີຍມາປີ້ງສອງປຽງເລີຍ. ປຽງຄືວ່ານ້ອຍໆເດ້. ຕອນປີ້ງຫັ້ນຈະເອົາຕອງເຂົ້າໄປປີ້ງນຳເລີຍ ໃຊ້ອຸນຫະພູມປະມານ 130 ອົງສາ ປີ້ງປະມານ 10 ປາຍນາທີນີ້ລະ. ເຮັດໄຟອ່ອນໆໜ້ອຍໜຶ່ງ ເພາະວ່າມັນເປັນປຽງບາງໆນ້ອຍໆ ຢ້ານມັນຈະໄໝ້ທາງນອກ. ປີ້ງເຂົ້າປຽງປະໄວ້ ແລ້ວກໍມາກິນໄຂ່ຫ່ານຖ້າ. ອັນນີ້ແມ່ນໄຂ່ຫ່ານແມ່ຍ່າຕື່ນມາແຕ່ເຊົ້າ ແລ້ວກໍຕົ້ມໄວ້ໃຫ້. ແຕ່ລະມື້ນະ ລາວຈະຕົ້ມໄຂ່ຫ່ານໃຫ້ຊຸມື້. ຄັນບໍ່ແມ່ນໄຂ່ຫ່ານກໍແມ່ນໄຂ່ເປັດໄຂ່ໄກ່. ແລ້ວແຕ່ລະມື້ຈະມີອັນເຂົ້າຕົ້ມ ເຂົ້າຕົ້ມຕອງແຂມຫັ້ນລະ ຄ້າຍໆຕອງແຂມ ແຕ່ວ່າບໍ່ແມ່ນຕອງແຂມ. ແຕ່ວ່າມື້ນີ້ຫັ້ນລາວບໍ່ໄດ້ຕົ້ມ ເພາະວ່າຂ້ອຍຈະປີ້ງອັນນີ້ກິນ. ຂ້ອຍບອກກັບລາວແຕ່ມື້ວານ ລາວບໍ່ຕ້ອງຕົ້ມເຂົ້າຕົ້ມອັນນັ້ນ ເພາະວ່າມື້ນີ້ຂ້ອຍຕັ້ງໃຈຈະປີ້ງເຂົ້າປຽກນີ້ກິນຢູ່ລະ. ບັດປີ້ງສຸກແລ້ວຕອງຫັ້ນກໍຈົນວ່າແຮມກອບເບິດ ມັນກໍຈະເປັນພອງໆໜ້ອຍໜຶ່ງ. ຫຼັງຈາກນັ້ນກໍມາຖອກນ້ຳອ້ອຍໂຍຍ ນ້ຳອ້ອຍໂຍຍຫັ້ນກໍແຕ່ມື້ນັ້ນພຸ້ນລະ ເຫຼືອບໍ່ຮອດເຄິ່ງກ່ອງລະ. ໜຽວໆແຂນໆ ອາກາດໜາວແດ່ ຖອກລົງກວ່າມັນຈະລົງ. ເທື່ອນີ້ຫັ້ນຈະຖອກໜ້ອຍດຽວພໍ ບໍ່ຖອກຫຼາຍປານໃດ. ສີຂອງມັນນະງາມໆ ຢາກກ່ຳໆໜ້ອຍໜຶ່ງ ແລ້ວກໍເປັນສີບົວໆໜ້ອຍໜຶ່ງ. ອັນນີ້ຫັ້ນໜ້າຈະແມ່ນເຂົາເອົາເຂົ້າຂາວມາປົນກັບເຂົ້າດຳຕິບໍ ເພາະວ່າເຫັນເມັດດຳໆຫັ້ນເດ້. ມັນໜ້າຈະບໍ່ແມ່ນເຂົ້າດຳສົດດອກ ເພາະວ່າຄັນແມ່ນເຂົ້າດຳສົດມັນຈະບໍ່ໜຽວປານນີ້. ອັນຜົງສີຂາວໆຫັ້ນແມ່ນຜົງງາຂາວ ເຂົາເຈົ້າບົດມຸ່ນໆ ແລ້ວຕອນຊື້ເຂົ້າປຽກຫັ້ນເຂົາເຈົ້າແຖມມານຳເຂົ້າປຽກພ້ອມ. ຂ້ອຍກໍເລີຍຖອກໃສ່ຂ້າງໆຖ້ວຍຫັ້ນ. ຜ່ານມາບໍ່ເຄີຍກິນກັບຜົງງາຂາວຈັກເທື່ອ ສ່ວນຫຼາຍຫັ້ນມີແຕ່ກິນກັບນ້ຳອ້ອຍໂຍຍ. ຕອນທີ່ປີ້ງສຸກມາໃໝ່ໆ ມັນຍັງຮ້ອນໆ ແລ້ວເນື້ອມັນຍືດໆ. ຄັນວ່າຖ້າຈົນວ່າມັນເຢັນ ມັນພັດບໍ່ຍືດປານນີ້. ສາເຫດທີ່ຂ້ອຍມັກກິນເຂົ້າປຽກກໍຍ້ອນວ່າມັກເນື້ອມັນຍືດໆແບບນີ້ລະ. ຄັນວ່າເຂົ້າຍາມໜາວບວກກັບທ້ອງເຮົາຫິວເດ້ ເວລາກິນແລ້ວແຮ່ງຮູ້ສຶກວ່າລົດຊາດມັນແຊບໆ. ເອົາມາຈ້ຳຜົງງາຂາວມັນກໍຮັກແຊບໄປອີກແບບ ແຕ່ວ່າຂ້ອຍມັກຈ້ຳນ້ຳອ້ອຍໂຍຍຫຼາຍກ່ອນ ເພາະວ່າຮູ້ສຶກມັນເຂົ້າກັນຫຼາຍກ່ອນຫັ້ນ. ບາງທີກໍໜ້າຈະເປັນຄວາມມັກສ່ວນຕົວຂອງຂ້ອຍແດ່ ເພາະວ່າເຄີຍກິນແບບນີ້ມາແຕ່ດົນລະ.